ມີຄົນມັກຈະຖາມຂ້ອຍຕະຫຼອດວ່າ ຜູ້ຄົນໃນໝູ່ບ້ານຖ້ຳຂອງພວກເຈົ້າເປັນຈັ່ງໃດ? ແນວໃດກໍຕາມ, ບໍ່ແມ່ນວ່າອາໄສຢູ່ໃນຖ້ຳ. ແບບນີ້, ເວົ້າແທ້ໆແລ້ວ, ຂ້ອຍຄິດວ່າພວກເຂົາທຸກຄົນເປັນຄົນດີຫຼາຍ. ນີ້ແມ່ນເລື່ອງເລົ່າກ່ຽວກັບການຫຼຸດຜ່ອນຄວາມທຸກຍາກແບບກຳນົດເປົ້າໝາຍ ທີ່ປ່ຽນແປງຊະຕາກຳຂອງພື້ນທີ່ຊົນນະບົດ. 10 ປີກ່ອນ, ທຸກຄົນເປັນແບບນີ້. ແຕ່ຕອນນີ້ ຫຼົງຊຽນລານມີຄວາມຫຼັງທີ່ຂົມຂື່ນ, ເປັນເດັກກຳພ້າ, ເປັນຄົນຂາດທີ່ຢູ່ອາໄສ ແລະ ໄດ້ອາໄສຂໍທານອາຫານຈາກຫຼາຍຄອບຄົວ. 10 ປີກ່ອນ, ລາວອາໄສຢູ່ໃນບ້ານທີ່ເກົ່າຊຸດໂຊມທີ່ສຸດໃນໝູ່ບ້ານ. ເມື່ອລະດູໜາວມາເຖິງ, ລົມໜາວພັດເຂົ້າມາ, ຮ່າງກາຍຂອງຂ້ອຍຮູ້ສຶກຄືກັບກອງດິນທີ່ເນົ່າເປື່ອຍ. ຕໍ່ມາ, ເມື່ອພົບກັບນະໂຍບາຍບັນເທົາຄວາມທຸກຍາກທີ່ກຳນົດເປົ້າໝາຍ, ລາວໄດ້ຮຽນຮູ້ເຕັກນິກການລ້ຽງເຜິ້ງ ໂດຍໄດ້ຮັບຄວາມຊ່ວຍເຫຼືອຈາກຜູ້ປະຕິບັດງານ. ຖືກມັນຕອດແລ້ວ, ແຕ່ໂຊກດີທີ່ຂ້ອຍມີໜັງໜາ. ລາວໃຊ້ເງິນຈາກການລ້ຽງເຜິ້ງຊື້ເຮືອນໃນຕົວເມືອງ ແລະ ຂັບລົດຈິບ. ຫຼັງຈາກທີ່ຂ້ອຍລ້ຽງເຜິ້ງ, ແມ່ນໄດ້ກາຍເປັນຄົນໜຶ່ງທີ່ດຸໝັ່ນຫຼາຍ, ມີລາຍຮັບ ແລະ ໄດ້ແຕ່ງງານກັບເມຍ. ຄົນພາຍນອກເວົ້າວ່າ ພວກເຮົາເປັນຄູ່ຮັກທີ່ຫວານຊື່ນ ແລະ ມີອາຊີບທີ່ຫອມຫວານ. ນອກຈາກນີ້ຍັງໄດ້ພັດທະນາຖານການລ້ຽງເຜິ້ງຫຼາຍກວ່າ 10 ເມືອງ ແລະ ຫຼາຍກວ່າ 30 ໝູ່ບ້ານໃນຕົວເມືອງ, ໄດ້ຊ່ວຍເຫຼືອຊາວບ້ານມີລາຍຮັບເພີ່ມຂຶ້ນ 100 ກວ່າຄອບຄົວ ແລະ ໄດ້ປ່ຽນຈາກຄົນທີ່ບໍ່ມີທີ່ຢູ່ອາໄສ ເປັນຜູ້ປະກອບການທີ່ເຫັນອົກເຫັນໃຈກັນ. ພວກເຂົາແມ່ນຊ່າງຖັກແສ່ວຂອງເຜົ່າມົ້ງ. ໃນຄຳເວົ້າຂອງຊາວໜຸ່ມພວກເຮົາ, ຊື່ຊຸນຫຼຽນຖືເປັນກຸ່ມຄົນທີ່ມີຫຼາກຫຼາຍອາຊີບ. ໃນຫຼາຍປີມານີ້, ລາວເຄີຍເຮັດວຽກໃນໝູ່ບ້ານເປັນອາສາສະໝັກປະສູດເດັກ, ຫົວໜ້າສະຫະພັນແມ່ຍິງ, ເລຂາຄະນະພັກບ້ານ, ບໍ່ສາມາດຢູ່ເສີຍໆໄດ້ເລີຍ. ຖ້າສະໄໝກ່ອນ, ເຈົ້າຄືປັດຈຸບັນນີ້ ສາມາດຢູ່ບ້ານຫາເງິນໄດ້ໂດຍບໍ່ຕ້ອງຄິດຫຍັງເລີຍ. ລາວສະເໜີການພັດທະນາອຸດສາຫະກຳການປັກແສ່ວເຜົ່າມົ້ງ ເພື່ອສົ່ງເສີມການສ້າງວຽກງານທຳໃຫ້ແກ່ແມ່ຍິງ ແລະ ໄດ້ມີການລິເລີ່ມປ່ຽນກະເບື້ອງຫຼັງຄາເຮືອນຕົນເອງສາມຫຼັງ ໃຫ້ກາຍເປັນອົງການຈັດຕັ້ງສະຫະກອນປັກແສ່ວເຜົ່າມົ້ງ. ໃນປັດຈຸບັນ, ຊ່າງປັກແສ່ວສາມາດເຮັດວຽກຢູ່ເຮືອນໄດ້ແລ້ວ. ວຽກງານຫຍິບຜ້າປັກແສ່ວ ໃນເມື່ອກ່ອນພວກເຮົາປັກແສ່ວ ແລະ ໃສ່ເອງ. ປັດຈຸບັນນີ້, ງານປັກແສ່ວເຜົ່າມົ້ງຂອງພວກເຮົາ ສາມາດຂຶ້ນສູ່ລົດໄຟຄວາມໄວສູງຂອງຈີນ, ອອກຈາກພູເຂົາສູງໄປສູ່ໂລກກວ້າງໄດ້ແລ້ວ. ຂ້ອຍຮູ້ສຶກວ່າພວກເຮົາເກັ່ງຫຼາຍ. ຊື່ປາຊານ ເປັນເອື້ອຍໃຫຍ່ທີ່ໂດ່ງດັງທີ່ສຸດໃນໝູ່ບ້ານຂອງເຮົາ. ໃນປີ 2013 ທ່ານເລຂາທິການໃຫຍ່ ສີຈິ້ນຜິງ ໄດ້ເຂົ້າຢ້ຽມຢາມໝູ່ບ້ານຖ້ຳ 18. ສິ່ງແລກທີ່ລາວໄດ້ຍ່າງເຂົ້າໄປຄືໝູ່ບ້ານຂອງເອື້ອຍຊື່. ການພົບໜ້າກັນພິເສດຄັ້ງນີ້ ເຮັດໃຫ້ເອື້ອຍຊື່ມີຊື່ສຽງ, ເຮັດໃຫ້ມີນັກທ່ອງທ່ຽວຈຳນວນຫຼາຍຕໍ່ແຖວເພື່ອຖ່າຍຮູບກັບລາວ. ໃນເມື່ອກ່ອນ, ໃນບ້ານຂອງເອື້ອຍຊື່ເຄີຍເປັນບ່ອນມືດ ແລະ ມີເຄື່ອງໃຊ້ໄຟຟ້າພຽງຢ່າງດຽວ ຄືຫຼອດໄຟຟ້າປະຢັດພະລັງງານ 5 ວັດ. ໃນປັດຈຸບັນ, ເຮົາຢູ່ໃນເສັ້ນທາງທີ່ວ່ອງໄວຂອງຂະແໜງການທ່ອງທ່ຽວຂອງໝູ່ບ້ານຖ້ຳ 18. ເອື້ອຍຊື່ໄດ້ເລີ່ມຂາຍເບຄອນ ແລະ ຜະລິດຕະພັນທີ່ເປັນເອກະລັກຂອງທ້ອງຖິ່ນ, ເຮັດໃຫ້ຊີວິດການເປັນຢູ່ຂອງລາວນັບມື້ນັບຈະເລີນຮຸ່ງເຮືອງຂຶ້ນເລື້ອຍໆ. ພວກເຂົາເປັນຜູ້ນຳຣີສອດກະສິກຳທ່ອງທ່ຽວ. ຍາງຊາວເວິນມີຄວາມສະຫຼຽວສະຫຼາດ ແລະ ມີຫຼາຍຄວາມຄິດ, ຢາກຈະເລີ່ມເຮັດທຸລະກິດຕັ້ງແຕ່ນ້ອຍ. ຂ້ອຍຄິດວ່າຄົນນີ້ມີຄວາມພິເສດ. ເປັນຈັ່ງຊີ້ ຄືແຕ່ກ່ອນ. 我是为我们十八洞村，我走到哪里要把它宣传到哪里。 ສະໄໝນັ້ນ, ໃນໝູ່ບ້ານບໍ່ມີລົດສັນຈອນ ເພື່ອເຮັດໃຫ້ທຸລະກິດນ້ອຍໆ, ລາວຍ່າງໄປໃນເມືອງເປັນເວລາ 1 ຊົ່ວໂມງເຄິ່ງ. ທຸລະກິດຂະໜາດນ້ອຍບໍ່ສາມາດດຳເນີນຕໍ່ໄປໄດ້, ລາວກໍກັບໄປເຮັດວຽກອີກຄັ້ງ. ປະຊາຊົນຂອງພວກເຮົານັບມື້ນັບມີຄວາມສຸກ ແລະ ຮັ່ງມີຂຶ້ນເລື້ອຍໆ. ໃນປີ 2013 ໝູ່ບ້ານຖ້ຳ 18 ໄດ້ດຳເນີນຕາມເປົ້າໝາຍບັນເທົາທຸກຍາກ ແລະ ໄດ້ພັດທະນາຂະແໜງການທ່ອງທ່ຽວ. ຢາງ ຊາວເວິນ ໄດ້ເຫັນໂອກາດທາງທຸລະກິດ, ລາວໄດ້ກັບບ້ານເກີດອີກຄັ້ງ ແລະ ໄດ້ເປີດຣີສອດກະສິກຳທ່ອງທ່ຽວແຫ່ງແລກ. ຕອນນີ້ຣີສອດກະສິກຳທ່ອງທ່ຽວຂອງຢາງ ຊາວເວິນ ກຳລັງໄດ້ຮັບຄວາມນິຍົມຫຼາຍຂຶ້ນ. ມີຄັ້ງໜຶ່ງທີ່ເກີນຈິງທີ່ສຸດ, ຕອນທີ່ລາວໄດ້ຮັບແຂກຕ່າງເມືອງ 700 ຄົນໃນເວລາດຽວກັນ, ມີການຈັດໂຕະ 70 ໜ່ວຍ. ຂ້ອຍຄິດວ່າການປ່ຽນແປງຄັ້ງໃຫຍ່ທີ່ສຸດໃນຮອບ 10 ປີນີ້, ເມື່ອພວກເຮົາອອກໄປຂ້າງນອກ, ສາມາດເວົ້າໄດ້ຢ່າງເຕັມປາກວ່າ ຂ້ອຍແມ່ນຄົນໝູ່ບ້ານຖ້ຳ 18. ເມື່ອຂ້ອຍອອກໄປຂ້າງນອກຕອນນີ້, ຂ້ອຍມີຄວາມພາກພູມໃຈຢ່າງເຕັມອົກ. ແມ່ນແລ້ວ, ຂ້ອຍລືມແນະນຳຕົວ. ຂ້ອຍຊື່ວ່າ ຊື່ຄັງ. ເມື່ອປຽບທຽບກັບຄົນອື່ນ, ຂ້ອຍເປັນພຽງຄົນທຳມະດາຄົນໜຶ່ງ, ຂີ່ລົດຈັກທີ່ຂ້ອຍຮັກ. 10 ປີຂອງຂ້ອຍບໍ່ມີຄວາມໜ້າຕື່ນເຕັ້ນເລີຍ. ແຕ່ຊ່ວງ 10 ປີນີ້, ຂ້ອຍໄດ້ເຫັນການປ່ຽນແປງໃນໝູ່ບ້ານຖ້ຳ 18. ສະບາຍດີອ້າຍໃຫຍ່. ປັດຈຸບັນ, ຫົນທາງໄດ້ຮັບການສ້ອມແປງ ແລະ ບ້ານເຮືອນໄດ້ຮັບການປັບປຸງໃໝ່ແລ້ວ. ຜູ້ຄົນທີ່ເຮັດວຽກຢູ່ຂ້າງນອກກໍກັບມາໝົດແລ້ວ. ບາງຄົນປູກໝາກກີວີ, ຜະລິດນ້ຳແຮ່ຈາກພູເຂົາ, ລ້ຽງໄກ່ພື້ນເມືອງ, ເຮັດການລົງທຶນ, ເຮັດໃຫ້ຊາວບ້ານທຸກຄົນສາມາດເຊີດໜ້າຊູຕາໄດ້. ປີ 2013 ໝູ່ບ້ານຖ້ຳ 18 ກາຍເປັນສະຖານທີ່ແລກທີ່ສົ່ງເສີມການບັນເທົາຄວາມຍາກຈົນແບບກຳນົດເປົ້າໝາຍ, ປຽບເໝືອນຝົນທີ່ຕົກລົງມາຢ່າງທັນເວລາ, ເຮັດໃຫ້ດິນແດນແຫ້ງແລ້ງນີ້ຊຸ່ມຂຶ້ນ, ເປັນການຊີ້ນຳໃຫ້ຜູ້ຄົນຈັບເຄື່ອງມືຂຶ້ນເພື່ອຄວາມຈະເລີນຮັ່ງມີ. ປີ 2017 ໝູ່ບ້ານຖ້ຳ 18 ໄດ້ຫຼຸດພົ້ນຈາກຄວາມຍາກຈົນຢ່າງເປັນທາງການແລ້ວ. ປີ 2022 ຊີວິດທີ່ດີຂຶ້ນ, ການຟື້ນຟູຊົນນະບົດ, ໝູ່ບ້ານຖ້ຳ 18 ໃນເສັ້ນທາງທີ່ເຮັດໃຫ້ພວກເຈົ້າໄດ້ຜ່ານດ່ານຂ້ອຍມາ. ເບິ່ງພວກເຂົາໃນຕອນນີ້ ມີຄວາມກະຕັນຍູ, ມີສະຫງ່າລາສີ ແລະ ກ້າທີ່ຈະຝັນ. ນະໂຍບາຍທີ່ດີ ປ່ຽນຄົນທຸກຍາກໃຫ້ເປັນຄົນທີ່ມີຄວາມສາມາດ. ແນະນຳໂຕອີກຄັ້ງໜຶ່ງ, ພວກເຮົາແມ່ນຄົນໝູ່ບ້ານຖ້ຳ 18. ຕ້ອງຂອບໃຈທີ່ສ້າງປາຕິຫານໃນຍຸກສະໄໝແຫ່ງຄວາມຍາກຈົນນີ້. ໃນ 10 ປີນີ້, ເຮົາຈະກ້າວໄປຂ້າງໜ້າດ້ວຍຄວາມປະທັບໃຈ.